ມີຄວາມແກ່ເປັນທຳມະດາ, ມີຄວາມເຈັບ, ມີຄວາມຕາຍ, ມີຄວາມພັດພາກຈາກສິ່ງທີ່ຮັກ, ຈາກບຸກຄົນທີ່ຮັກ ແລະກະຊີວິດຂອງເຮົາກໍໝູນວຽນໄປຕາມກຳ. ແລະ ພະພຸດທະເຈົ້າກໍສັ່ງສອນທຳມະ, ຫຼັກທຳທີ່ວ່າ ເຮັດຈັ່ງໃດໃຫ້ເຮົາບໍ່ໄປສູ່ພົບພູມທີ່ມັນມີຄວາມທຸກ ຄືທຸກຄະຕິ? ເຮັດຈັ່ງໃດເຮົາຊິໄປສູ່ພົບພູມທີ່ມັນມີແຕ່ຄວາມສຸກ ກໍຄືສຸຄະຕິ ກໍຄືການໄດ້ມາເກີດເປັນມະນຸດ, ການໄດ້ໄປເກີດໃນສຸຄະຕິໂລກສະຫວັນຫຍັງຕ່າງໆ. ພຸດໂທ ໂລເກ ອຸປັນໂນ ຫິຕາຍະ ສຸຂາຍະ ສັບພະປານິນັງ. ພະພຸດທະເຈົ້າບັງເກີດຂຶ້ນແລ້ວໃນໂລກນີ້ ເພື່ອປະໂຫຍດ, ເພື່ອຄວາມສຸກແກ່ສັບພະສັດທັງຫຼາຍ. ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້ານ້ອຍຈົ່ງມີແດ່ພະລັດຕະນະໄຕ. ຂໍຄວາມເບີກບານແຈ່ມໃສແຫ່ງຈິດແຫ່ງໃຈ ແລະ ຄວາມຈະເລີນງອກງາມໃນສິນໃນທຳ ຈົ່ງບັງເກີດແກ່ອອກຕົນຍາດໂຍມຜູ້ສົນໃຈໃຝ່ໃນທຳທັງຫຼາຍ. ມື້ນີ້ອາດຕະມາກໍຈະໄດ້ສືບຕໍ່ນ້ອມນຳເອົາຫຼັກທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າ ມາບອກມາກ່າວໃຫ້ພວກເຮົາທັງຫຼາຍໄດ້ຍິນໄດ້ຟັງນຳກັນ ເຊິ່ງວ່າຈະເປັນການສືບຕໍ່ຈາກຕອນທີ່ແລ້ວເນາະ ເວົ້າເລື່ອງກ່ຽວກັບຄວາມສຸກໃນຕອນທີ່ແລ້ວ. ອັນນີ້ທວນຄືນໜ້ອຍໜຶ່ງເນາະ ທວນຄືນໜ້ອຍໜຶ່ງ ກໍຄືຄູບາໄດ້ນຳເອົາຂໍ້ຄິດຄະຕິທຳທີ່ວ່າຊີວິດຂອງເຮົາເປັນສ່ວນໜຶ່ງຂອງທຳມະຊາດ ແລະ ກໍຕົກຢູ່ພາຍໃຕ້ກົດຂອງທຳມະຊາດ. ການທີ່ເຮົາຈະດຳເນີນຊີວິດຂອງເຮົາໃຫ້ມີຄວາມສຸກ ເຮົາກໍຈະຕ້ອງໄດ້ເຂົ້າໃຈກົດຄວາມເປັນຈິງຂອງທຳມະຊາດເຫຼົ່ານັ້ນ ແລະ ກະໃນການດຳລົງຕົນ ໃນການດຳເນີນຊີວິດຂອງເຮົາ ເຮົາກໍຄວນທີ່ຈະດຳເນີນຊີວິດໃຫ້ໄປຕາມສອດຄ່ອງ ໄປຕາມແນວທາງແຫ່ງທຳມະຊາດເຫຼົ່ານັ້ນເນາະ. ວາງຈິດວາງໃຈຂອງເຮົາໃຫ້ມີຄວາມຖືກຕ້ອງສອດຄ່ອງກັບຫຼັກຄວາມຈິງຂອງທຳມະຊາດ ແລ້ວເຮົາກໍຈະບໍ່ເກີດຄວາມຂັດເຄືອງໃຈ, ຂຸນແຄ້ນໃຈ, ຄັບແຄ້ນໃຈ ໃນເມື່ອສິ່ງຕ່າງໆທີ່ມັນເປັນຢູ່ຕາມທຳມະຊາດ ມັນບໍ່ໄດ້ດັ່ງໃຈເຮົາເນາະ. ຫັ້ນແຫຼະ ຄູບາໄດ້ຍົກຂຶ້ນມາໃນສາມກົດໃຫຍ່ໆເນາະ ເຊິ່ງວ່າກໍເປັນຫົວຂໍ້ທຳ ເປັນຫຼັກທຳທີ່ວ່າພຸດທະເຈົ້າໄດ້ເນັ້ນຢ້ຳໃນການສັ່ງສອນພວກເຮົາທັງຫຼາຍ ເພື່ອວ່າເປັນຂໍ້ຄິດໃນການດຳເນີນຊີວິດເນາະ ແລ້ວກໍເປັນໄປເພື່ອປະໂຫຍດໃນພົບໜ້າ ເພື່ອຄວາມພົ້ນທຸກຈາກວັດຕະສົງສານ. ໃນສ່ວນທີໜຶ່ງກໍຄືກົດໄຕລັກ ຫຼືວ່າອີກຢ່າງໜຶ່ງເພິ່ນເອີ້ນວ່າສາມັນຍະລັກສະນະເນາະ ກໍຄືລັກສະນະທົ່ວໄປຂອງສິ່ງທັງຫຼາຍທັງປວງ ກໍຄືອະນິດຈັງ ທຸກຂັງ ອະນັດຕາ ຄວາມບໍ່ທ່ຽງ, ຄວາມບໍ່ຄົງທົນ, ເປັນບໍ່ເກີດແຫ່ງຄວາມທຸກ ແລະກະບໍ່ມີອັດຕາຕົວຕົນທີ່ວ່າເຮົາຈະໄປບັງຄັບບັນຊາ ເພາະວ່າສິ່ງທັງຫຼາຍທັງປວງມັນເປັນໄປຕາມເຫດປັດໄຈຂອງມັນຕາມທຳມະຊາດ. ແລະໃນສ່ວນທີສອງກໍຄືທຳທີ່ວ່າພຸດທະເຈົ້າບອກວ່າເປັນສິ່ງທີ່ຄວນເຮົາຄວນພິນິດພິຈາລະນາຢູ່ເນືອງໆເນາະ ໃນການເປັນໄປຂອງຊີວິດຂອງຄົນເຮົາທີ່ເກີດມາ. ເຮົາມີຄວາມແກ່ເປັນທຳມະດາ, ມີຄວາມເຈັບ, ມີຄວາມຕາຍ, ມີຄວາມພັດພາກຈາກສິ່ງທີ່ຮັກ, ຈາກບຸກຄົນທີ່ຮັກ ແລະກະຊີວິດຂອງເຮົາກໍໝູນວຽນໄປຕາມກຳ. ແລະໃນສ່ວນທີສາມກໍຄືທຳທີ່ມີປະຈຳຢູ່ໃນໂລກ ກໍຄືໃນສ່ວນຂອງໂລກະທຳແປດ ມີໄດ້ລາບ ມີການເສື່ອມລາບ, ໄດ້ຍົດເສື່ອມຍົດ, ໄດ້ຍົດເສື່ອມຍົດ, ສັນເສີນນິນທາ, ສຸກທຸກ ເຫຼົ່ານີ້ເນາະ. ແຕ່ມື້ນີ້ຄູບາກໍຈະໄດ້ມາລົງລາຍລະອຽດໃນສ່ວນຂອງກ່ຽວກັບອະນິດຈັງເນາະ. ອະນິດຈັງ ອະນິດຈັງຢ່າງທີ່ເຮົາກໍອາດຈະຮູ້ດີວ່າ ຄືຄວາມບໍ່ທ່ຽງເນາະ. ສິ່ງທັງຫຼາຍທັງປວງທີ່ວ່າມີການເກີດຂຶ້ນມາແລ້ວ ບໍ່ສາມາດທີ່ຈະຄົງທີ່ຄົງທົນຢູ່ໃນສະພາວະເດີມຂອງຕົນເອງໄດ້, ມີການໝູນວຽນປ່ຽນໄປ, ມີການປ່ຽນແປງ, ສູນສະຫຼາຍໄປໃນທີ່ສຸດ. ສິ່ງເຫຼົ່ານີ້ເອີ້ນວ່າສິ່ງທີ່ບໍ່ທ່ຽງ ແລະກະຕົວເຮົາເອງເນາະ, ຊີວິດຂອງເຮົາ, ບຸກຄົນທີ່ເຮົາຮັກ, ຊັບສົມບັດທີ່ເຮົາຫວງແຫນ, ສິ່ງເຫຼົ່ານີ້ເນາະ ທີ່ມີຄວາມສຳຄັນໃນຊີວິດຂອງເຮົາ ມັນກະຕົກຢູ່ໃນກົດຂອງຄວາມບໍ່ທ່ຽງ ກໍຄືຄວາມອະນິດຈັງ, ຄວາມອະນິດຈັງນີ້ເນາະ. ສະນັ້ນໃນສ່ວນນີ້ເນາະ ພຸດທະເຈົ້າກໍສອນໃຫ້ເຮົາໄດ້ພິນິດພິຈາລະນາຄວາມເປັນຈິງຂອງທຳມະຊາດໃຫ້ເຂົ້າໃຈຢ່າງແຈ່ມແຈ້ງ, ໃຫ້ເຮົາສາມາດຍອມຮັບຄວາມເປັນຈິງໄດ້ຢ່າງທີ່ມັນເປັນເນາະ, ໄດ້ຢ່າງທີ່ມັນເປັນ. ໃນສ່ວນທີໜຶ່ງ ແລະ ໃນສ່ວນທີສອງ ເຮົາຮູ້ຫຼັກຂອງຄວາມເປັນຈິງຂອງມັນແບບນັ້ນ ແລະ ເຮົາຈະດຳເນີນຊີວິດຈັ່ງໃດເນາະ ໂດຍອາໄສຄວາມຮູ້ ຄວາມເຂົ້າໃຈນັ້ນ ມາເຮັດໃຫ້ເກີດປະໂຫຍດໃນຊີວິດຂອງເຮົາ ໃຫ້ຊີວິດຂອງເຮົາໄດ້ຮັບຄວາມສຸກ ຫ່າງໄກຈາກຄວາມທຸກ ໂດຍການທີ່ວ່າອາໄສຄວາມຮູ້ຄວາມເຂົ້າໃຈເຫຼົ່ານັ້ນເນາະ. ຢ່າງທີ່ຄູບາໄດ້ຍົກຂຶ້ນມາກ່າວໃນເບື້ອງຕົ້ນວ່າ ພະພຸດທະເຈົ້າເນາະ ໄດ້ບັງເກີດຂຶ້ນມາແລ້ວໃນໂລກນີ້ ເພື່ອປະໂຫຍດ ເພື່ອ ພື່ອຄວາມສຸກແກ່ສັບພະສັດທັງຫຼາຍ. ພະພຸດທະເຈົ້າໄດ້ບັງເກີດຂຶ້ນມາໃນໂລກ ໄດ້ຕັດສະຮູ້ທຳ ອັນເປັນໄປເພື່ອຄວາມພົ້ນທຸກ ອັນທີ່ຈະນຳມາເຊິ່ງຄວາມສຸກໃຫ້ແກ່ຊົນທັງຫຼາຍເນາະ, ທັງທີ່ເປັນຄວາມສຸກ ທັງທີ່ເປັນປະໂຫຍດໃນປັດຈຸບັນທັນຕາ ໃນຊີວິດຂອງເຮົາ ໃນຊາດນີ້ດຽວນີ້ເນາະ ທີ່ພວກເຮົາສາມາດຮູ້ເຫັນໄດ້ດ້ວຍຕົວຂອງເຮົາເອງ. ພະພຸດທະເຈົ້າກໍສັ່ງສອນທຳມະທີ່ວ່າຈະເປັນໄປເພື່ອປະໂຫຍດໃນຊີວິດປະຈຳວັນຂອງເຮົາ. ແລະກໍບໍ່ພຽງເທົ່ານັ້ນເນາະ, ໃນເມື່ອເຮົາໃຊ້ຊີວິດໃນໂລກນີ້ໄປ ມີຄວາມແກ່ເຈັບ ແລະສຸດທ້າຍເຮົາຕາຍໄປ, ຕາບໃດທີ່ວ່າເຮົາຍັງເປັນຜູ້ທີ່ບໍ່ເຖິງຄວາມສິ້ນໄປ ເຊິ່ງກິເລດຕັນຫາ ອະວິຊຊາຕັນຫາເນາະ, ສິ່ງເຫຼົ່ານັ້ນກໍຈະເປັນເຫດເປັນປັດໄຈໃຫ້ເຮົາຍັງຈະຕ້ອງໄດ້ມີການເກີດອີກໃນວັດຕະສົງສານເນາະ. ໃນການທີ່ເກີດອີກ ເວົ້າຫຼັກໆກໍຈະມີສອງທາງໄປເນາະ. ອັນທີໜຶ່ງເພິ່ນເອີ້ນວ່າໄປທາງທຸກຄະຕິ, ອັນທີສອງໄປທາງສຸຄະຕິ. ປະໂຫຍດສ່ວນທີສອງ ແລະກໍປະໂຫຍດສູງສຸດເນາະ ທີ່ພຸດທະເຈົ້າສັ່ງສອນສັດໃຫ້ເຂົ້າເຖິງ ກໍຄືປະໂຫຍດໃນການທີ່ຈະສຶກສາທຳມະໃຫ້ເຂົ້າໃຈຄວາມເປັນຈິງຢ່າງແຈ່ມແຈ້ງ ຈົນເຫັນວ່າ ມີຄວາມເຫັນວ່າການວຽນຕາຍວຽນເກີດໃນວັດຕະສົງສານ ມັນເປັນສິ່ງທີ່ນຳມາເຊິ່ງຄວາມທຸກເນາະ, ເຊິ່ງຄວາມທຸກ ແລະກໍບໍ່ມີສາລະແກ່ນສານ, ມີສຸກໜ້ອຍ ມີປະໂຫຍດແລ້ວໜ້ອຍ. ແລະກໍຊີ້ປະໂຫຍດສູງສຸດໃຫ້ເຮົາເຂົ້າເຖິງ ກໍຄືການເຂົ້າເຖິງສະພາວະທີ່ເພິ່ນເອີ້ນວ່ານິບພານເນາະ, ເຊິ່ງເປັນບໍລົມມະສຸກ ເຊິ່ງເປັນຄວາມສຸກອັນສູງສຸດ. ສະນັ້ນ ໃນການທີ່ຈະເຂົ້າເຖິງປະໂຫຍດທັງສາມສ່ວນນີ້ເນາະ, ທັງປະໂຫຍດໃນປັດຈຸບັນ, ປະໂຫຍດໃນໂລກຂ້າງໜ້າ ແລ້ວກໍປະໂຫຍດສູງສຸດຄືການບັນລຸມັກຜົນນິບພານ, ເຮົາກໍສາມາດໃຊ້ຫຼັກໃນການຮຽນຮູ້ເຂົ້າໃຈກ່ຽວກັບກົດຂອງອະນິດຈັງ ເພື່ອໃຫ້ເກີດປະໂຫຍດໃນສາມຂັ້ນໄດ້ເນາະ. ແລະ ຄູບາກໍຈະໄດ້ອະທິບາຍໃນຂັ້ນຕໍ່ໄປ. ໃນສ່ວນທີໜຶ່ງເນາະ, ປະໂຫຍດໃນປັດຈຸບັນຂອງເຮົາ, ພວກເຮົາທັງຫຼາຍກໍລອງພິນິດພິຈາລະນາເບິ່ງວ່າ ໃນຊີວິດຂອງເຮົາຕັ້ງແຕ່ນ້ອຍຈົນເຕີບໃຫຍ່ມາເນາະ, ແລ້ວເຮົາກໍຈະເຖົ້າແກ່ຊະລາ ແລ້ວກໍເຮົາຈະຕາຍໄປໃນທີ່ສຸດນີ້, ເຮົາກໍຈະໄດ້ປະສົບພົບພໍ້ກັບສິ່ງຕ່າງໆ ທີ່ມັນມີການໝູນວຽນປ່ຽນແປງຢູ່ຕະຫຼອດເວລາເນາະ. ກະແສຊີວິດຂອງເຮົາມັນກໍມີທັງຂຶ້ນ ທັງລົງ, ມີທັງຂຶ້ນສູງ, ມີທັງຕົກຕ່ຳເນາະ, ອີ່ຫຍັງຕ່າງໆນານາ, ມັນກໍເປັນຈິງຂອງມັນຢູ່ຢ່າງນັ້ນໃນຄວາມບໍ່ທ່ຽງ. ແຕ່ຄົນສ່ວນຫຼາຍເນາະ, ຄົນສ່ວນຫຼາຍທີ່ວ່າບໍ່ໄດ້ພິນິດພິຈາລະນາໃນຄວາມເປັນຈິງຂໍ້ນີ້, ໂດຍສະເພາະຜູ້ທີ່ບໍ່ໄດ້ຍິນບໍ່ໄດ້ຟັງທຳມະຄຳສັ່ງສອນ, ບໍ່ໄດ້ມີຄູບາອາຈານເປັນກັນລະຍານະມິດ, ບໍ່ໄດ້ມີຍາດຕິພີ່ນ້ອງ ຫຼືວ່າເພື່ອນມິດສະຫາຍເປັນກັນລະຍານະມິດໃນທາງທຳໃຫ້, ກໍເປັນເຫດໃຫ້ບໍ່ໄດ້ຍິນໄດ້ຟັງທຳ, ໂດຍສະເພາະຫຼັກໃນເລື່ອງຂອງຄວາມບໍ່ທ່ຽງນີ້ເນາະ, ການຊີວິດກໍຈະເປັນໄປໂດຍທີ່ວ່າຕາມແຕ່ທີ່ມັນຈະເປັນໄປເນາະ, ຄືເພິ່ນວ່າເນາະ, ໃຊ້ຊີວິດເວລາມີຄວາມສຸກ ໄດ້ຄວາມສຸກ ກໍຈະເພີດເພີນມົວເມົາຢູ່ໃນຄວາມສຸກເຫຼົ່ານັ້ນ, ແລ້ວກໍເກີດຄວາມປະໝາດ ໄປກະທຳກຳອັນທີ່ວ່າຈະເຮັດໃຫ້ເຈົ້າຂອງໄດ້ຮັບຄວາມທຸກອີກ. ໃນເວລາໄດ້ຮັບຄວາມທຸກມາ, ເຂົາເຈົ້າກໍບໍ່ຮູ້ບໍ່ເຂົ້າໃຈວ່າຄວາມທຸກນັ້ນ ມັນກໍບໍ່ໄດ້ຢູ່ກັບເຮົາຕະຫຼອດໄປ. ຢ່າງນີ້ກໍເປັນເຫດໃຫ້ທຸກອົກທຸກໃຈ, ມີຄວາມຍຶດຕິດຖືໝັ້ນ, ຍິ່ງທຸກເທົ່າໃດກໍຍຶດໃນສິ່ງທີ່ເປັນທຸກນັ້ນ ກໍຍິ່ງເຮັດໃຫ້ທຸກຫຼາຍຂຶ້ນໄປອີກ. ອັນນີ້ຄືການດຳເນີນຊີວິດຂອງບຸກຄົນຜູ້ທີ່ວ່າບໍ່ມີຄວາມຮູ້ຄວາມເຂົ້າໃຈກ່ຽວກັບຫຼັກຂອງອະນິດຈັງເນາະ. ແລະ ໃນສ່ວນນີ້ ຄູບາຈະຂໍຍົກນິທານທຳເນາະ, ນິທານທຳມາບອກມາກ່າວ ເປັນອຸທາຫອນ ເປັນຕົວຢ່າງ ເພື່ອວ່າຈະສື່ຄວາມໝາຍຂອງທຳມະ ໃນປະໂຫຍດຂອງການຮູ້ ການເຂົ້າໃຈຫຼັກຂອງອະນິດຈັງເນາະ. ອັນນີ້ເພິ່ນບອກວ່າ ມີຄອບຄົວໜຶ່ງເນາະ ເປັນຄອບຄົວເສດຖີ ມີລູກຊາຍສອງຄົນ ແລ້ວກໍເວລາທີ່ພໍ່ແມ່ຕາຍໄປ ກໍໄດ້ປະຊັບສົມບັດໄວ້ໃຫ້ລູກຊາຍທັງສອງເນາະ. ເບື້ອງຕົ້ນລູກຊາຍທັງສອງ ອ້າຍກັບນ້ອງກໍຢູ່ດ້ວຍກັນຢ່າງມີຄວາມຜາສຸກ. ຕໍ່ມາກໍມີເຫດອາດຈະຜິດຖອງປອງຖຽງກັນເນາະ ຈົນເຖິງຂັ້ນທີ່ຈະແບ່ງຊັບສົມບັດກັນອອກເປັນສອງສ່ວນ. ທຸກສິ່ງທຸກຢ່າງທີ່ເປັນຊັບສົມບັດຂອງພໍ່ກໍແບ່ງເທົ່າກັນເນາະ ເທົ່າກັນເປັນສອງສ່ວນ. ແຕ່ມັນມີກ່ອງໜຶ່ງເນາະ ກ່ອງໜຶ່ງ ທີ່ວ່າເປັນກ່ອງຄ້າຍໆກ່ອງທີ່ບັນທຶກ ທີ່ບັນຈຸຂອງມີຄ່າ. ໃນກ່ອງນັ້ນມີແຫວນຢູ່ສອງວົງ ແຫວນຢູ່ສອງວົງທີ່ວ່າພໍ່ເກັບໄວ້ເປັນຢ່າງດີເດ້ເນາະ.ແຫວນວົງໜຶ່ງເປັນແຫວນຄຳ ເປັນແຫວນຄຳທີ່ວ່າປະດັບປະດາຢ່າງ ວິຈິດສວຍງາມເນາະ. ແລ້ວກໍແຫວນວົງທີສອງກໍເປັນແຫວນເງິນທຳມະດາເນາະ ບໍ່ມີລັກສະນະທີ່ງົດງາມດຶງດູດຫຍັງຕ່າງໆ. ຜູ້ທີ່ເປັນອ້າຍເຫັນແລ້ວກໍເກີດຄວາມໂລບ ເກີດຄວາມໂລບ ແລ້ວກໍເວົ້າວ່າ ເອົາ ຊິແບ່ງກັນຈັ່ງໃດ ໃນເມື່ອວ່າມີສອງວົງ ວົງໜຶ່ງເປັນຄຳ ວົງໜຶ່ງເປັນເງິນທຳມະດາເນາະ. ອ້າຍຜູ້ເກີດຄວາມໂລບກໍບອກວ່າ ປົກກະຕິແລ້ວສິ່ງທີ່ວ່າມັນດີມັນເລີດ ມັນກໍຕ້ອງເປັນຂອງອ້າຍຈັ່ງຊີ້ ກໍຄືເກີດມີຄວາມໂລບຢາກເອົາ. ນ້ອງຊາຍເນາະ ນ້ອງຊາຍກໍບໍ່ຖືສາ ລາວກໍເປັນຄົນທີ່ແບບມີຄຸນນະທຳແດ່ ລາວກໍບໍ່ຖືສາຕໍ່ອ້າຍ ລາວກໍສະຫຼະໃຫ້ອ້າຍໄປ. ລາວກໍເອົາແຫວນເງິນນັ້ນມາເນາະ ແຕ່ລາວເກີດຄວາມສົງໄສວ່າ ເປັນຫຍັງພໍ່ຂອງເຮົາຄືຈະຕ້ອງເກັບແຫວນເງິນວົງນີ້ນະ ໄວ້ໃນກ່ອງເປັນຢ່າງດີເລີຍ ຄ້າຍໆວ່າກ່ອງທີ່ບັນຈຸຂອງມີຄ່າ. ລາວກໍສັງເກດເນາະ ສັງເກດໃນແຫວນວົງນັ້ນໄປ ແລ້ວລາວເຫັນໂຕໜັງສືເປັນປະໂຫຍກທີ່ຂຽນໄວ້ ໃນຫັ້ນເພິ່ນຂຽນໄວ້ວ່າ ມັນບໍ່ທ່ຽງເນາະ ສິ່ງທີ່ຂຽນໄວ້ໃນແຫວນເງິນນະວ່າມັນບໍ່ທ່ຽງ. ແລ້ວລາວກໍໄດ້ພິນິດພິຈາລະນາເຖິງຂໍ້ຄວາມທີ່ວ່າຂຽນໄວ້ ລາວກໍໄດ້ເຂົ້າໃຈສັດຈະທຳເນາະ ຂອງສິ່ງຕ່າງໆ ແຕ່ກະໃນການດຳເນີນຊີວິດຂອງລາວ ກໍເປັນໄປດ້ວຍຄວາມລະມັດລະວັງເນາະ ເພາະວ່າຮູ້ເດ້ວ່າຊັບສົມບັດທີ່ມີຢູ່ເນາະ ມັນກໍບໍ່ແນ່ເດ້ ຖ້າເຮົາປະໝາດ ມັນກໍອາດຈະມີການສູນຫາຍໄປ ພິນາດຈິບຫາຍໄປດ້ວຍເຫດປະການຕ່າງໆ. ສະນັ້ນໃນການດຳເນີນຊີວິດກໍຄືມີຄວາມລະມັດລະວັງທີ່ສຸດ ເວລາທີ່ມີຄວາມສຸກກໍບໍ່ຫຼົງໄຫຼເພີດເພີນຈົນເກີນໄປ ຈົນເປັນເຫດໃຫ້ປະໝາດເນາະ ແລະກໍນຳຕົນໄປສູ່ຄວາມທຸກ. ແຕ່ໃນເວລາໃດທີ່ໄປເຈີກັບບັນຫາ ເຈີກັບຄວາມທຸກໃນຊີວິດເນາະ ດ້ວຍຄວາມເຂົ້າໃຈຢ່າງແຈ່ມແຈ້ງວ່າ ຊີວິດຂອງເຮົາມັນກໍເປັນແບບນີ້ ແລະເວລາທີ່ວ່າໄດ້ໄປເຈີກັບຄວາມທຸກ ກັບບັນຫາຊີວິດຕ່າງໆເນາະ ດ້ວຍຄວາມເຂົ້າໃຈ ດ້ວຍຄວາມເຂົ້າໃຈໃນສັດຈະທຳຄວາມເປັນຈິງວ່າ ເຖິງວ່າມັນຈະທຸກມັນກໍບໍ່ທ່ຽງ ຈະສຸກມັນກໍບໍ່ທ່ຽງ ກໍມີສະຕິປະຄັບປະຄອງຕົນໃຫ້ຜ່ານພົ້ນຄວາມທຸກໄປໄດ້ເນາະ. ແລ້ວກໍໃນຊີວິດຂອງລາວ ສິ່ງທີ່ເກີດຂຶ້ນກໍມີ ສາມາດຜ່ານພົ້ນຊ່ວງເວລາທີ່ວ່າເປັນວິກິດຫຍັງຕ່າງໆໄປໄດ້ດ້ວຍດີເນາະ ບໍ່ຟູມຟາຍ ບໍ່ທຸກທົນຈົນເກີນໄປ ສາມາດປະຄັບປະຄອງຕົນເອງໃຫ້ຜ່ານພົ້ນສະຖານະການຮ້າຍໆຕ່າງໆໄປໄດ້ ແລະໃນເວລາທີ່ມີຄວາມສຸກກໍໃຊ້ຊີວິດຢ່າງບໍ່ປະໝາດເນາະ. ອັນນີ້ກໍຄືໃນຊີວິດຂອງລາວກໍເປັນໄປປະຄອງຕົນໄປດ້ວຍດີຢ່າງນີ້. ອັນນີ້ກໍຄືໃນຝ່າຍຂອງນ້ອງຊາຍເນາະ ແລະໃນຝ່າຍຂອງອ້າຍ ໃນຝ່າຍຂອງອ້າຍທີ່ວ່າໃຊ້ຊີວິດໄປຕາມຄວາມປະໝາດ ບໍ່ຮູ້ບໍ່ເຂົ້າໃຈໃນຄວາມເປັນຈິງຂອງທຳມະຊາດ ໃນເວລາທີ່ໄດ້ຊັບສົມບັດມາຫຼາຍໆ ຈັ່ງຊັ້ນກະເຮັດຈັ່ງໃດ? ໃຊ້ສອຍໄປດ້ວຍຄວາມຟຸມເຟືອຍເນາະ ດ້ວຍຄວາມປະໝາດມົວເມົາ ແລ້ວກໍໃນທ້າຍທີ່ສຸດກໍປະສົບເຫດພິນາດຈິບຫາຍໄປແຫ່ງຊັບທັງຫຼາຍທັງປວງ ເພາະວ່າໝົດຕົວສິ້ນເນື້ອປະລະຕົວແລ້ວເນາະ ຊີວິດກໍທຸກທົນ ເປັນຊີວິດທີ່ວ່າທຸກທົນ ທຸກອົກທຸກໃຈ ອີ່ຫຍັງຕ່າງໆ. ອັນນີ້ເຮົາຈະໄດ້ເຫັນຢ່າງໄດ້ຊັດເຈນເລີຍລະຫວ່າງຜູ້ໜຶ່ງເນາະ ຜູ້ໜຶ່ງທີ່ເຂົ້າໃຈທຳມະ ຄວາມເປັນຈິງຂອງທຳມະຊາດ ໃນເລື່ອງຂອງຄວາມບໍ່ທ່ຽງ ການໃຊ້ຊີວິດຂອງເຂົາ ມັນກໍຈະສະແດງໃຫ້ເຫັນຜ່ານຊີວິດຂອງຜູ້ເປັນນ້ອງຊາຍນັ້ນ. ສ່ວນວ່າຜູ້ທີ່ເປັນອ້າຍເນາະ ເຊິ່ງວ່າເປັນຄະຕິເປັນອຸທາຫອນຂອງຄົນທົ່ວໄປ ເຊິ່ງອາດຈະໝາຍເຖິງຄົນຈຳນວນຫຼວງຫຼາຍໃນໂລກນີ້ເນາະ ທີ່ໃຊ້ຊີວິດໃນຄວາມປະໝາດມົວເມົາແບບນັ້ນເນາະ ຊີວິດຂອງເຂົາກໍຈະໄດ້ເຈີແຕ່ຄວາມທຸກລັກສະນະແບບນັ້ນ. ອັນນີ້ກໍຄືການຮູ້ ການເຂົ້າໃຈ ແລະ ການນຳໃຊ້ຫຼັກຂອງອະນິດຈັງໃນຄວາມເປັນຈິງເນາະ ມາເປັນຄະຕິປະຈຳໃຈ ມາເປັນກົດ ມາເປັນວິທີການໃນການດຳເນີນຊີວິດຂອງເຮົາ ມັນກໍຈະເຫັນວ່າຈະເກີດປະໂຫຍດໃນລັກສະນະທີ່ກ່າວມານັ້ນເນາະ. ບັດນີ້ເຮົາມາເບິ່ງຊີວິດຂອງເຮົາທັງໝົດເນາະ ບໍ່ວ່າຈະອາຍຸຍືນປານໃດກໍຕາມ ມັນກໍຮອດວັນເວລາທີ່ວ່າຈະປ່ຽນໄປ. ແລະ ພະພຸດທະເຈົ້າກໍບອກວ່າເນາະ ຊີວິດຂອງເຮົານີ້ມັນໜ້ອຍເນາະ ມັນໜ້ອຍ ມັນມີທຸກຫຼາຍ ມັນມີຄວາມສຸກພຽງແຕ່ໜ້ອຍດຽວໃນຊີວິດຂອງມະນຸດເນາະ. ແຕ່ວ່າເວລາທີ່ເຮົາຕາຍໄປແລ້ວ ເຮົາກໍຍັງຈະຕ້ອງໄດ້ໄປວຽນຕາຍວຽນເກີດໃນວັດຕະສົງສານອີກ. ສະນັ້ນ ສິ່ງທີ່ຄວນບໍ່ປະໝາດ ສິ່ງທີ່ຈະຄວນເຮັດກໍຄືບຸນກຸສົນ ຄຸນງາມຄວາມດີຕ່າງໆເນາະ ທີ່ເຮົາຈະຕ້ອງໄດ້ສັ່ງສົມອົບຮົມເອົາປະໂຫຍດໃຫ້ຫຼາຍທີ່ສຸດເນາະ. ພຸດທະເຈົ້າບອກວ່າ ເຮືອນນີ້ນະ ເວລາທີ່ວ່າໄຟໄໝ້ເຮືອນເນາະ ຊັບສົມບັດສິ່ງໃດທີ່ວ່າມີຢູ່ໃນເຮືອນ ມີຄ່າໜ້ອຍມີຄ່າຫຼາຍທີ່ເຮົາສາມາດຂົນອອກມາໄດ້ ຊັບສົມບັດເຫຼົ່ານັ້ນທີ່ເຮົາຂົນອອກມາໄດ້ ແລ້ວຈະເປັນປະໂຫຍດແກ່ເຮົາ. ສ່ວນຊັບສົມບັດເຫຼົ່າໃດທີ່ບໍ່ສາມາດຂົນອອກມາໄດ້ ເຖິງວ່າຈະມີຄ່າຫຼາຍສ່ຳໃດກໍຕາມ ມັນກໍຈະພິນາດຍ່ອຍຍັບ ໄປກັບກອງໄຟນັ້ນເນາະ. ແລ້ວກະຊີວິດຂອງເຮົາກໍຖືກໄຟເຜົາໄໝ້ຢູ່ຕະຫຼອດເວລາຄືກັນເດ້. ໄຟຄືຫຍັງ? ໄຟຄືຄວາມແກ່ ຄວາມເຈັບ ຄວາມຕາຍ ທີ່ວ່າແຜດເຜົາເຮົາຢູ່ຕະຫຼອດເວລາເນາະ. ແລ້ວກະຊັບສົມບັດທີ່ວ່າເຮົາຈະຂົນອອກມາ ທີ່ວ່າຈະເປັນປະໂຫຍດແກ່ຊີວິດຂອງເຮົາໃນວັນຂ້າງໜ້າຄືຫຍັງ? ຄືບຸນ ຄືກຸສົນເນາະ. ຄືບຸນ ຄືກຸສົນທີ່ເຮົາໄດ້ເຮັດ, ທານທີ່ເຮົາໄດ້ໃຫ້, ສິນທີ່ເຮົາໄດ້ຮັກສາ, ແລ້ວກະການຈະເລີນອົບຮົມຈິດຕະພາວະນາອີ່ຫຍັງຕ່າງໆ ທີ່ເຮົາໄດ້ເຮັດໃນຊີວິດຂອງເຮົາ ຈົນກວ່າເຮົາຈະຕາຍຈາກໂລກນີ້ໄປ. ສິ່ງເຫຼົ່ານີ້ແຫຼະເນາະ ປຽບເໝືອນຊັບສົມບັດທີ່ເຮົາຈະຂົນເອົາໄປໃຊ້ ເອົາໄປໃຊ້ເພື່ອເກີດປະໂຫຍດໃນໂລກໜ້າ ຫຼັງຈາກທີ່ວ່າເຮົາຕາຍຈາກໂລກນີ້ໄປເນາະ. ແລະ ໃນສ່ວນທີສາມ ໃນການເຂົ້າໃຈເລື່ອງຫຼັກຂອງອະນິດຈັງສູງສຸດ ກໍຈະເປັນເລື່ອງຂອງການຈະເລີນວິປັດສະນາເນາະ ໃນການຈະເລີນປັນຍາໃຫ້ເຫັນຄວາມເປັນຈິງຂອງທຳມະຊາດຢ່າງສູງສຸດ ກໍຄືໃຫ້ເຮົາເກີດຄວາມເບື່ອໜ່າຍໃນຊີວິດທີ່ວ່າມັນເຕັມໄປດ້ວຍຄວາມທຸກເນາະ ໃຫ້ເປັນໄປເພື່ອໃຫ້ຄວາມຈາງຄາຍຈາກຄວາມກຳໜັດ ຄວາມຍຶດຕິດຖືໝັ້ນໃນຊີວິດຂອງເຮົາ. ຢ່າງທີ່ພະພຸດທະເຈົ້າບອກວ່າ ໃນເມື່ອບຸກຄົນໃດເຫັນສັງຂານທັງຫຼາຍວ່າເປັນຂອງບໍ່ທ່ຽງເນາະ ເມື່ອນັ້ນເຂົາເຈົ້າຍ່ອມເບື່ອໜ່າຍໃນສິ່ງທີ່ເປັນທຸກທີ່ຕົນຫຼົງ ແລະ ກໍນັ້ນແຫຼະກໍເປັນຫົນທາງແຫ່ງພະນິບພານ ອັນເປັນທຳບໍລິສຸດເນາະ ອັນເປັນບໍລົມມະສຸກ ອັນເປັນເປົ້າໝາຍທີ່ວ່າພຸດທະເຈົ້າຊີ້ບອກໃຫ້ເຮົາໄປເຖິງເນາະ. ແຕ່ວ່າກໍແນ່ນອນວ່າໃນຊີວິດຂອງສັດໂລກເນາະ ທີ່ເກີດມາກໍເລື່ອງສະຕິປັນຍາກໍແຕກຕ່າງກັນ, ອິນຊີບາລະມີທີ່ອົບຮົມມາກໍແຕກຕ່າງກັນ. ສະນັ້ນເຮົາຄິດວ່າເຮົາຄວນຈະເອົາປະໂຫຍດໃນສ່ວນໃດທີ່ວ່າມັນເໝາະ ມັນຄວນແກ່ເຮົາ ກໍຄວນທີ່ຈະຂົນຂວາຍເອົາປະໂຫຍດໃນສ່ວນນັ້ນໃຫ້ຫຼາຍທີ່ສຸດເນາະ. ແຕ່ກໍຢ່າລືມວ່າ ຖ້າເຮົາຖືເອົາປະໂຫຍດໃນແຕ່ສ່ວນເບື້ອງຕົ້ນ, ຊີວິດຂອງເຮົາມັນບໍ່ໄດ້ມີເທົ່ານີ້ເນາະ, ມັນຈະຍັງຈະຕ້ອງໝູນວຽນໄປ. ສະນັ້ນຈຶ່ງບໍ່ຄວນປະໝາດໃນການທີ່ຈະຂົນຂວາຍບຸນກຸສົນໃຫ້ຍິ່ງຂຶ້ນໄປ ແລະ ກໍພິຈາລະນາເຖິງທຳມະທີ່ເປັນໄປເພື່ອຄວາມຂັດເກົາກິເລດໃຫ້ເບົາບາງ, ເປັນໄປເພື່ອຄວາມຫຼຸດພົ້ນຕາມກຳລັງທີ່ເຮົາພໍຈະເຮັດໄດ້ ຕາມວິຖີຊີວິດຂອງເຮົາທີ່ເຮົາເປັນຄາລະວາດຍາດໂຍມເນາະ. ມື້ນີ້ກໍຈະຂໍຝາກໄວ້ພຽງເທົ່ານີ້ເນາະ ໃນເລື່ອງຂອງຄວາມບໍ່ທ່ຽງເນາະ ວ່າເຮົາ ໃນເມື່ອເຮົາສຶກສາເຂົ້າໃຈຄວາມບໍ່ທ່ຽງແລ້ວ ເຮົາຈະເອົາມາເປັນປະໂຫຍດໃນການເຮັດໃຫ້ຊີວິດຂອງເຮົາໄດ້ຮັບຄວາມສຸກ ໄດ້ຮັບປະໂຫຍດຢ່າງໃດ ນັບຕັ້ງທັງໃນຊີວິດນີ້ເນາະ ທັງໃນຊີວິດໜ້າ ແລະ ກໍເປັນໄປເພື່ອຄວາມຫຼຸດພົ້ນຈາກຄວາມທຸກໃນວັດຕະສົງສານ. ໂອເຄ.